ແຕ່ໝູ່ບ້ານນ້ອງນີ້ ເວລາຜູ້ບ່າວມາຈີບນີ້ ເຂົາຂຶ້ນເຮືອນບໍ່? ບໍ່ ຢູ່ຕາລາງ. ເຂົາຢູ່ຕາລາງ. ໂອ້ ນ້ອງນະຈັກປີແລ້ວ? 17 ປີ. 17 ປີ. 17 ປີນີ້ມັກຜູ້ບ່າວລຸ້ນໃດ? ລຸ້ນສ່ຳເຈົ້າບໍ່ ຫຼືວ່າລຸ້ນໃຫຍ່ໆ? ສ່ຳໃດກໍເອົາເບິດ. ສ່ຳໃດກໍເອົາ. ເອົາເບິດ. 50 ປີກໍເອົາບໍ່? ເອົາ. ໂອ້ ເທົ່າໃດແມ່ຄ່າດອງນະ? ໂອ້ ໄກ່ຕົວໜຶ່ງ. ນຳໄກ່ຕົວໜຶ່ງ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າທຸກຄົນ. ມື້ນີ້ໝໍວົງກະເດີນທາງອີກແລ້ວ ເດີນທາງທີ່ໝູ່ບ້ານແສນພີ່ນ້ອງ ເພາະວ່າເປັນຄັ້ງແລກຂອງບ່າວວົງທີ່ເດີນທາງໃນໝູ່ບ້ານນີ້ທຸກຄົນ ກະໄປກັບທີມງານຄືເກົ່າ. ຈັ່ງໃດກະໄປພົບໄປພໍ້ກັບໝູ່ບ້ານນີ້ເລີຍທຸກຄົນ ກະຊິໄດ້ພໍ້ກັບສາວຫຍັງ ເພາະວ່າບ່າວວົງກະມາຄັ້ງແລກໃນຊີວິດ. ຈັ່ງໃດກໍຝາກໄປກົດໄລກົດແຊກົດຕິດຕາມຊ່ອງບ່າວວົງນີ້ເດີທຸກຄົນ. ເອົາທຸກຄົນ ຕອນນີ້ກໍເຮົາກໍຈະຂ້າມເຊລະນອງທຸກຄົນ ກໍຈະໄປບ້ານແສນນີ້ ໄປກັບທີມງານສາມຄົນຄືເກົ່າພີ່ນ້ອງ. ໂອ້ ບອກເລີຍ ເສັ້ນທາງນີ້ກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງເອີຍ. ໂອ້ ເສັ້ນທາງນີ້ໂຫດຂະໜາດເລີຍ. ຈະເປັນໝູ່ບ້ານບ່າວວົງມັນຈະຍາກ. ໝູ່ບ້ານ ບ້ານແສນພີ່ນ້ອງ ເພາະວ່າບ່າວວົງກໍມາຄັ້ງແລກ ກະມາພໍ້ນ້ອງໆມາຕັກນ້ຳທຸກຄົນ. ວ່າຢູ່ເທິງນັ້ນເຂົາເຈົ້າກໍຕັນເອົາໄດ໋ນີ້. ເອົານ້ຳຂຶ້ນໄຫຼມາຈາກທຳມະຊາດ. ທໍ່ນີ້ຈະຄັກຢູ່ພີ່ນ້ອງເອີຍ ເບິ່ງທໍ່ນີ້. ຕອນແລງຄືເຂົາອາບນ້ຳນີ້ ນີ້ ນີ້ ນີ້. ອໍ ນີ້ເລີຍ ເອ້ ມີສາວໆ ຍາມມື້ແລງນີ້. ດາງວຍບໍ່? ດາງວຍເນາະ ດາງວຍເດີຕາຈ້າທຸກຄົນ ຕາຈ້າກໍຄືເຮັດກິນ. ໂອ້ ສາວນ້ອຍໄປຕັກນ້ຳນີ້. ຕອນແລງນີ້ເຂົາມາອາບນ້ຳຫຼາຍບໍ່? ຫຼາຍບໍ່? ຈະເປັນໜັງສືເນາະ ຈະຮຽນໜັງສືບໍ່ນາງ? ຮຽນ ປ.5 ຮຽນບໍ່? ຮຽນ ປ.5 ເນາະ ປ.5 ອໍ ອັນນີ້ຈະເປັນນ້ອງສາວ ຂະຫຍັນແຕ່ນ້ອຍໆເລີຍພີ່ນ້ອງເອີຍ. ໂອ້ ສາວໆເຂດນີ້ນະ ເປັນຄົນທີ່ຂະຫຍັນ ເພາະວ່າເຂດນີ້ຈະເປັນເຂດທີ່ຍັງອຸດົມສົມບູນປ່າໄມ້ພີ່ນ້ອງ. ເບິ່ງນີ້ ບັນຍາກາດລອບໆນີ້. ໂອ້ ມານຳເຕົ້າລາວກະອັນດຽວ. ຢາກຍາມໃດກະໄປ. ອັນນີ້ກະໜ້າຈະບໍ່ໄດ້ສະອາດປານໃດທຸກຄົນ ນ້ຳມັນນີ້ນະ. ເຂົາເຈົ້າບໍ່ໄດ້ຕົ້ມ ບໍ່ໄດ້ກອງເລີຍທຸກຄົນ ມີແຕ່ມາໂຕ່ງເອົາແລ້ວກັນ. ເອົ້າ ໄປທາງລັດເລີຍເນາະ. ໄປກິນເລີຍ. ໂອ້ ລະວັງເດີ ຍາມມື້ແລງ ໂອ້ ສາວເຕັມເລີຍ. ຄືຊິແມ່ນເປັນນ້ອງສາວເນາະ ນ້ອງສາວລາວ. ນ້ຳໃສໆ. ຄັນວ່າແບບຍາມຝົນນີ້ຄືຊິກິນບໍ່ໄດ້ທຸກຄົນເອີຍ. ແມ່ນເນາະ ມັນໄຫຼຖ້ວມ ມັນກິນບໍ່ໄດ້ ເພາະວ່າໃນໝູ່ບ້ານນີ້ໜ້າຈະມີໝ່ອງດຽວນີ້ເນາະ. ແມ່ນ ໝົດໝູ່ບ້ານນີ້ຄືມາເອົານີ້ເດ້. ໂອ້ ບໍ່ຈັກອາບ ບໍ່ຈັກຕັກ ບໍ່ຈັກອັນນ່າ ເອົາໄປຊັກເຄື່ອງ. ແມ່ນເນາະ ອັນນີ້ກໍຄືຈຸດທີ່ເຂົາເຈົ້າຊັກເຄື່ອງ ຊັກເສື້ອຜ້າເບິ່ງນີ້ທຸກຄົນ. ແມ່ນ ໂອ້ ມັນສະອາດເລີຍ. ແມ່ນໝົດເລີຍ. ນີ້ກໍເປັນຟອງສະບູ. ອັນນີ້ກໍຈະເປັນບັນຍາກາດຢູ່ໃນໝູ່ບ້ານຂອງໝູ່ບ້ານແສນທຸກຄົນ ເພາະວ່າບ່າວວົງກໍບໍ່ເຄີຍໄດ້ມາຈັກເທື່ອເນາະ. ໂອ້ ອັນນີ້ກໍຈະ ເຂົາກໍຈະຕາກເຂົ້າພີ່ນ້ອງ ກໍຈະເປັນເຂົ້າໄຮ່ນະ ອັນນີ້ນະ. ເຂົາເຈົ້າ ສ່ວນຫຼາຍເຂົາເຈົ້າຈະຕາກແບບຊີ້ເລີຍນີ້ ແຕ່ວ່າຈະເປັນບ້ານອື່ນນະ ເຂົາເຈົ້າຈະຕາກບໍ່ໄດ້ຈຸດນີ້ທຸກຄົນ ເຂົາຈະເຮັດແບບຫ້າງແບບຊີ້ເນາະ. ແຕ່ວ່າໝູ່ບ້ານນີ້ນະ ເຂົາເຈົ້າຈະຕາກໄດ້. ສະບາຍດີ. ສະບາຍດີ. ຫາກເຫັນຄັ້ງແລກໃນຊີວິດທຸກຄົນ. ປົກກະຕິກໍຈະໄດ້ເຫັນຢູ່ໃນກ້ອງ ຢູ່ໃນຢູທູບ ແຕ່ມື້ນີ້ບ່າວວົງກະມາເຫັນຕົວຈິງ. ສາວຫຍັງເກາະ? ສາວໂຕະ. ສາວໂຕະຫວາ? ຊື່ສາວໂຕະພີ່ນ້ອງ ເພາະວ່າມື້ນີ້ເຮົາກະມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ຊື້ເຄື່ອງໃຫ້ນ້ອງ ແລ້ວກະຕິບເຂົ້າສອງຕິບ ເປັນຄູ່ເລີຍເນາະ. ຄູ່ເລີຍ. ແມ່ນເຈົ້າມີຜູ້ບ່າວແລ້ວບໍ່? ຕອນນີ້ໂສດ ໂສດຢ່າງດຽວເນາະ. ໂສດຢ່າງດຽວ. ໂອ້ ໄດ້ກິນຫຍັງຢູ່ເຮືອນເຈົ້າ? ບໍ່ ບໍ່ມີ. ບໍ່ມີບໍ່? ກິນຫງະແລ້ວເນາະ. ໂອ້ ກິນໄວແທ້. ກິນຫງະກໍຄືບຸນ ບຸນກິນຫງະບໍ່? ກິນບຸນ. ປະຕູເລົ້າເຂົ້າເນາະ ປະຕູເລົ້າເຂົ້າເນາະ. ປະຕູເລົ້າເຂົ້າກໍຄື ປະຕູເລົ້າເຂົ້າ. ເປີດປະຕູເລົ້າເຂົ້າ. ແມ່ນ ບຸນປະຈຳປີເນາະ. ອັນນີ້ໄດ້ກິນຈັກເດືອນນ້ອງ ເກືອນີ້ ກິນເບິດ? 2-3 ເດືອນ. 2-3 ເດືອນ. ຂະໜົມເດ ຊິຂາຍບໍ່? ເພາະວ່າມີຜູ້ໃຫຍ່ໃຈດີເຫັນບຳຕາຊື້ ມື້ນັ້ນມີຜູ້ໃຫຍ່ໃຈດີເຫັນຄລິບບຳຕາຊື້ມາໃຫ້ນ້ອງ ແລ້ວກະປ້າມີຂະໜົມກະບໍ່ຫຼາຍ ກະເລີຍມີຜູ້ໃຫຍ່ໃຈດີກະຊື້ໃຫ້ນ້ອງອີກພີ່ນ້ອງ ມີຕິບເຂົ້າ. ມື້ນັ້ນອ້າຍໄປມື້ນັ້ນ ຕິບເຂົ້າກະບໍ່ມີເນາະ ເຮືອນເຈົ້າເນາະ. ແມ່ນ. ໃສ່ໃນກະສອບທຸກຄົນເລີຍ ແລ້ວກະຖ້ວຍຕັກກະບໍ່ມີ. ມື້ນີ້ບຳຕາກະຊື້ໃຫ້ນ້ອງມາຮຽບຮ້ອຍ. ຫຼັງຈາກນັ້ນກະຄືນ້ອງດີໃຈ 100% ເນາະ. ບໍ່ຮອດພັນບໍ່? ຮອດ ຮອດພັນ ເອີ ຮອດພັນເນາະ ຮອດພັນ. ອັນນີ້ແມ່ນເງິນຜູ້ໃຫຍ່ໃຈດີໃຫ້ນ້ອງເດີ 300,000 ກີບໃຫ້ນ້ອງເດີ. ດີໃຈບໍ່? ດີໃຈ. ດີໃຈຫຼາຍເນາະ. ຫຼັງຈາກໄດ້ເງິນນີ້ແລ້ວ ໃຫ້ນຳແມ່ເມ ຫຼືວ່າເຈົ້າຊິໄປທ່ຽວບຸນ? ໄປບຸນ. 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 ອ້າວ ອີແມ່ເສຍໃຈເດ້ເບິ່ງ ເບິ່ງອີແມ່ນະຢູ່ ໂອ້ ນຳ ອັນນີ້ອີແມ່ເນາະ ສະບາຍດີເດ້ແມ່. ສະບາຍດີເດີ. ອັນນີ້ຄືອີແມ່ ອີແມ່ຊາວໂຕະບໍ່? ອີແມ່ນ້ອງນີ້ເວົ້າລາວບໍ່ເປັນບໍ່ນ້ອງ? ບໍ່ເປັນ. ບໍ່ເປັນເນາະ. ບໍ່ເປັນເລີຍ. ໂອ້ ມີແຕ່ເຈົ້າເວົ້າໄດ້ເນາະ. ໃຄແຕ່ເຈົ້າເວົ້າໄດ້ທຸກຄົນ. ເຈົ້າຮຽນຫ້ອງໃດ? ປ.5 ຮອດ ປ.5 ບໍ່ໄດ້ຮຽນເລີຍບໍ່? ປ.2 ປ.2 ໂອ້ ອັນຮຽນບໍ່ໄດ້ເກັດເກັດເກັດໄປ. ສະແດງວ່າເຈົ້ານີ້ເກັ່ງເດ້ເນາະ. ບໍ່ເກັ່ງເນາະ. ຮຽນພາສາລາວເກັ່ງເດ້. ເຈົ້າໄປເອົາຫຍັງຢູ່ຈຸດຊຸມຕ່າງຫຼາຍຕອນອ້າຍແຊັດຫາເຈົ້າ? ໄປປູກມັນ. ໄປປູກມັນ. ຈັກທິດນ້ອງຈຶ່ງກັບມາ? ສອງ. 2 ອາທິດ. 2 ທິດແລ້ວເນາະ ສຳເລັດເນາະ. ໂອ້ ແລ້ວແລ້ວເນາະ. ຍັງ. ຍັງ. ບໍ່ທັນໄດ້ແລ້ວ. ເປັນຫຍັງຄືກັບໄວ? ຄິດຮອດຜູ້ບ່າວຝັ່ງໄທບໍ່? ບໍ່ມີ. ບໍ່ມີ. ເປັນຫຍັງນ້ອງຄືກັບ? ຄິດຮອດອີແມ່ບໍ່? ແມ່ນ. ໂອ້ ບໍ່ມີໃຜເຮັດວຽກເນາະ ບໍ່ມີໃຜຊ່ວຍວຽກຊ່ວຍງານເລີຍທຸກຄົນເລີຍ. ຈັກຄົນຢູ່ໃນເຮືອນນ້ອງນີ້? ເກົ້າ. ເກົ້າຄົນ. ໂອ້ ກໍຄືອ້າຍຂອງນ້ອງເອົາເມຍໝົດບໍ່? ບາງຄົນກໍລົງປະບໍ່ນ້ອງ? ສອງຄົນເອົາປະ ລົງປະແລ້ວ. ລົງປະແລ້ວ. ໂອ້ ສອງຄົນກໍຄືລົງປະເລີຍທຸກຄົນ. ເຈົ້າເປັນລູກຫຼ້າບໍ່? ລູກສາວຫຼ້າ. ອໍ ລູກສາວຫຼ້າ. ຂະດອງແພງເດ້. ນີ້ຂະດອງແພງ ກໍໄດ້ໂປຣຍ ຂະດອງລູກສາວຫຼ້າ. ເທົ່າໃດແມ່ຂະດອງນະ? ໄດ້ມື້ ຈະການມານຳຕົວຊຸບ. ໂອ້ ໄກ່ຕົວໜຶ່ງ. ມານຳໄກ່ຕົວໜຶ່ງ. ເອົາຕົວໂປອັນ ອໍ ຂະຍາກັນບໍ່? ມາ 70 80. ໂອ້ 70 80 ທຸກຄົນ. ແຕ່ຖ້າລູກສາວເພິ່ນມັກແຮງອີ່ຫຼີ ເພິ່ນວ່າເອົາໄກ່ຕົວໜຶ່ງກໍພໍ. ໂອ້ຍ ໃຈດີ ໃຈດີເດີພີ່ນ້ອງ ແມ່ເຖົ້າເດີ. ໃຈດີເດ້ແມ່ເພິ່ນ ໄກ່ຕົວໜຶ່ງກໍພໍເນາະ. ລູກສາວງາມປານນີ້ ໂອ້ຍ. ຄັບຜົມ. ອ່ະ ມື້ນີ້ເຮົາກໍ ທີມງານເຮົາກໍມີຂອງເລັກໆນ້ອຍໆເນາະ. ແມ່ນ. ກໍຄືຜ້າຖົງ ເອົາໄວ້ໃສ່ອາບນ້ຳເດີ. ໂດຍ. ແບ່ງຄົນລະຜືນ ໃຫ້ເອື້ອຍນຳເດີ. ເອື້ອຍຄົນນະ ທີ່ເອື້ອຍເຈົ້າບໍ່? ແມ່ນ. ເອື້ອຍໃພ້ເນາະ. ເອື້ອຍ ລູກສະໃພ້ເນາະ. ອໍ ອ່ະ ເຮົາກໍບໍ່ມີຫຍັງມາຝາກມາຕ້ອນເນາະ. ກໍຄືຜ້າຖົງກໍບໍ່ໃຫ້ບໍ່ ໄອ້ແມ່ບໍ່? ບໍ່ໃຫ້ບໍ່? ໃຫ້. ຄັນບໍ່ໃຫ້ນີ້ ໄອ້ແມ່ເສຍໃຈຫຼາຍເດ້. ແມ່ນ. ຕອນນັ້ນໄອ້ແມ່ຈະວ່າ ຄັນເຈົ້າບໍ່ໃຫ້ເງິນ ໄອ້ແມ່ວ່າຂະດອງເຈົ້າບໍ່ຫຼາຍ ເອົາໄກ່ຕົວໜຶ່ງກໍພໍ. ຢອກເດີທຸກຄົນ ນີ້ແມ່ເພິ່ນໃຈດີຫຼາຍເດີພີ່ນ້ອງເອີຍ. ມື້ນີ້ເຮົາມາຢ້ຽມມາຢາມ ກໍບໍ່ມີຫຍັງຫຼາຍ. ແມ່ນ. ເອົານ້ອງ ເອົາໄວ້ເລີຍນ້ອງເອີຍ ເອົາໄວ້ເລີຍ. ເອົາໄວ້ ເອົາໄວ້ເລີຍໂປຣຍ. ເອົາໄວ້ເລີຍ. ນີ້ໆໆ ເອົາເລີຍ. ອັນນີ້ຄືມີດເນາະ. ມື້ນັ້ນເຮົາເອົາອີຫຍັງໄປກິນປາ ຄືເອົາພ້າບໍ່ ມາຕັດບໍ່? ເອົາພ້າ. ແມ່ນ. ເອົາ ຈັ່ງໃດກະມື້ນີ້ກະຂໍຂອບຄຸນຫຼາຍໆ ອ້າຍໃຫຍ່ເພິ່ນຈາກຝັ່ງໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາໄປສະພານບຸນໃຫ້. ມື້ນີ້ເຮົາກະມາມອບໃນມືນ້ອງ ແລ້ວກະອີ່ແມ່ເພິ່ນແລ້ວທຸກຄົນເອີຍ. ເພາະວ່ານ້ອງກະບໍ່ມີພໍ່ ເປັນລູກກຳພ້າເນາະ ເຈົ້າເນາະ. ໂອ້ ບໍ່ມີພໍ່ບໍ່? ບໍ່ມີພໍ່. ບໍ່ມີພໍ່. ໂອ້ ໂອ້ ຢູ່ກັບແມ່ ແລ້ວກະອ້າຍ. ໂອ້ ທຸກຄົນ ບ່າວໄຊກໍບໍ່ຮູ້ຄືກັນເດ້. ກໍຄືອີ່ແມ່ເພິ່ນນີ້ ຄັນເຈົ້າວ່າໄປສອນກຸ້ງ ເພິ່ນກໍເອີຢ່າງດຽວເດ້. ກະໂຈລະລະໂດ ອໍ ບໍ່ຮູ້ເນາະ. ບໍ່ຮູ້ເລີຍ. ໃຄໂຕະໄດ້ໂດໄດ້ກະລະລະລະຕະຍະຍາຍໂຈລະ. ແມ່ ນ ກັບຄືນເນາະ. ເອີ ໄປສອນກຸ້ງອີ່ຫຼີແມ່ນບໍ່? ໄປສອນກຸ້ງແລ້ວກັບມາເຮືອນອີກເນາະ. ໂຈລະມາປຣັບປະໄທຮູບ. ເອີ ສາວໂຕະ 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 ສາວໂຕະ. ເອີ ເອົາໄວ້ເລີຍນ້ອງ. ເອົາ ເກັບໄວ້ເດີ. ເອົາ ເກັບໄວ້ເລີຍ. ຊິໄດ້ຖ້ວຍບັດນີ້ເນາະ. ຕໍ່ໄປກໍຂາດຫຍັງກໍ ເອົາໄວ້ເລີຍທຸກຄົນເອີຍ. ກໍຊິໃຫ້ນ້ອງໆເອົາໄວ້. ຕິບເຂົ້າກໍຊິໄດ້ໃສ່ເຂົ້າແລ້ວ. ຕິບເຂົ້າກໍງາມໆເດ້ປານນີ້ເດ້. ງາມ ງາມຄືລູກສາວອີ່ແມ່ເລີຍ ລູກສາວຫຼ້ານີ້. ລູກສາວຫຼ້າເດ້ ຄ່າດອງໄກ່ຕົວໜຶ່ງ. ໄກ່ຕົວໜຶ່ງ. ຄ່າດອງໄກ່ຕົວໜຶ່ງ. ແມ່ນ ປົກກະຕິເພິ່ນຢາກໄດ້ 70 80 ແຕ່ຖ້າລູກສາວມັກແຮງເພິ່ນວ່າເອົາໄກ່ຕົວໜຶ່ງກໍພໍ. ໃຈດີເດ້ພີ່ນ້ອງເອີຍ ຕາດອງນີ້ພີ່ນ້ອງ. ແມ່ນ. ເຈົ້າຊິເລືອກ ເຈົ້າຊິເລືອກຕົວໃດ ສິ້ນນີ້ແມ່? ສີຊົມພູ. ຫຶ? ສີເລ ສີເລມັກ. ຫຶ? ສີມາແລ້ວມາມັກແນ່. ອໍ ງາມເບິດເນາະ. ໃຫ້ທຸກຄົນໄດ້ເບິ່ງ. ອັນນີ້ກໍຈະເປັນເຮືອນຄົວ ແລ້ວກໍເຮືອນນອນ ເຮືອນຄົວ ແລ້ວກໍຈະເປັນບ່ອນນອນພ້ອມທຸກຄົນ. ນີ້ບ່ອນແຕ່ງຢູ່ຄົວກິນ. ອັນນີ້ກໍໝາກນ້ຳເຕົ້າ ສະໄໝດັ້ງເດີມພີ່ນ້ອງ. ເຂົ້າເຢັນ ເຂົ້າເຢັນ. ຊິກິນບໍ່? ເຂົ້າບໍ່ອຸ່ນເດ້. ເຂົ້າບໍ່ອຸ່ນ. ຊິອຸ່ນບໍ່ນີ້ນະ? ຊິອຸ່ນແລ້ວຢາກຕຳ. ອໍ ເຮືອນນ້ອງນີ້ບໍ່ມີຕິບເຂົ້າ ກໍເລີຍນ້ອງກໍເອົາໄວ້ຢູ່ໃນກະຕູບນີ້. ໂອ້ ເຂົ້ານີ້ເອົາໄວ້ໃນກະຕູບເລີຍ. ຕິບເຂົ້ານະ ມັນໃສ່ການບໍ່ໄດ້ເດ້. ເຂົ້າສອງຕິບ ເອົາເດີທຸກຄົນ. ອັນນີ້ຄືອາຫານເນາະ. ນີ້ອາຫານເຮືອນສາວຕຸ ເບິດຄຳຊິເວົ້າ ແຈ່ວໝາກເຜັດໃຫ້ທຸກຄົນເດ້. ແຈ່ວມົງໆ ແຈ່ວມົງໆ ແຈ່ວປຣິນ. ທີມງານເຮົາກະມາຢ້ຽມມາຢາມ ກະແບບນີ້ລະພີ່ນ້ອງ ຂຽວຊົນນະບົດ. ຂ້ອຍມາມື້ນີ້ ໄດ້ກິນອາຫານແຊບໆເນາະ. ຕອນນີ້ກິນເຂົ້າກິນນ້ຳບໍ່ ຕອນນີ້ບໍ່? ແລ້ວ. ແລ້ວ ຈະກິນແລ້ວ. ຕອນນີ້ກໍຄືເຈົ້າຍໍທີມງານເຮົາກິນບໍ່ນ້ອງ? ອໍ ເອີ້ນ FC ນີ້ເດີ. ເອີ້ນແດ່ ພາສາເຈົ້າໄປວ່າຈັ່ງໃດ? ຈະໂດຍເດີ. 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 ກັບອາຫານຫຍັງເນາະ? ບໍ່ມີ. ບໍ່ມີອາຫານ. ຢູ່ໃນຖ້ວຍນີ້ແມ່ນຫຍັງອັນນີ້ນະ? ນັ້ນ ແຈ່ວ ແຈ່ວມົງໆ ແຈ່ວມົງໆບໍ່? ພາສາບ້ານນ້ອງເອີ້ນວ່າຈັ່ງໃດ? ແຈ່ວຫຍັງ? ໝາກເຜັດ ແຈ່ວເນາະ. ອໍ ເອົາ ມາ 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 ທຸກຄົນມາ ມັນເປັນຕາມປະເພນີຂອງຊົນເຜົ່າໂຕເດີທຸກຄົນ. ນ້ອງເວົ້າວ່າຈະໂດຍເດີ FC ກໍຄືກິນເຂົ້າເດີພີ່ນ້ອງ. ຕຳແຈ່ວ. ເອົາ ປະເພນີບ້ານເຮົາ. ເປີດໃຫ້ແດ່ເນາະ. ເປີດ ບໍ່ ຄັນຂຶ້ນເຮືອນ ບໍ່ຂຶ້ນເຮືອນແລ້ວບໍ່ກິນບໍ່ໄດ້ນະ. ເອີ ເອົາ ເຈົ້າຂອງກິນກ່ອນນະ. ເອົາ ປະເພນີຊົນເຜົ່າໂຕບ້ານເຮົາ. ຈ້ຳເຕັມຄຳເຂົ້າໂລດ. ອໍ ເອົາ ກິນມັນຕາ ຊີມເດີທຸກຄົນ. ເປັນຈັ່ງໃດ ເຂົ້ານ້ອງແຊບຢູ່ບໍ່? ແຊບ. ບໍ່ແມ່ນແຊບເຂົ້າ ແຊບນ້ອງ. ມາເດີທຸກຄົນ ປະເພນີບ້ານເຮົາ ຮີດ 12 ຂອງຊົນເຜົ່າໂຕກຳມະກອງຄືກັນທຸກຄົນ. ຕ້ອງໄດ້ຊີມ ຕ້ອງໄດ້ກິນເນາະ. ຖ້າບໍ່ກິນກະບໍ່ໄດ້. ບໍ່ໄດ້. ຖ້າເຮົາບໍ່ກິນ ເຮົາໄປໝູ່ບ້ານນ້ອງ ມີຕີນລົດ ໄປບໍ່ລອດແນ່ນອນເດີທຸກຄົນເດີ. ຕ້ອງກິນແບບນີ້ເດ້ ປະເພນີຊົນເຜົ່າໂຕກັບຊົນເຜົ່າມົ້ງກອງຄືກັນພີ່ນ້ອງ. ແຊບເນາະ ເຈົ້າຕຳໝາກເຜັດເນາະ. ເອມ ແຊບ ເອມ ແຊບລຶ ແຊບລຶ ເອມລຶ. ເອົາ ເອົາ ຂອບໃຈຫຼາຍເດີນ້ອງເດີ. ໂດຍ. ເອົາໄວ້ເດີນ້ອງ. ເຖິງວ່າຊິບໍ່ມີອາຫານກິນກະ ນ້ອງກະຊິຕ້ອນຮັບເປັນຢ່າງດີເລີຍພີ່ນ້ອງເອີຍ. ກະຕາມປະເພນີເຮົານະ ຜູ້ໃດມາຢ້ຽມມາຢາມກະນ້ອງກະຕ້ອງໄດ້ຍໍພາເຂົ້າ. ຄັນບໍ່ກິນກໍບໍ່ໄດ້ເນາະ. ບໍ່ໄດ້. ມັນຊິເກັບໄວ້ ແລ້ວ ພະລັງກັນແບບນີ້ໄດ໋. ເອົ້າ ຕິບເຂົ້າເຈົ້ານີ້ ເອົ້າ ມີຫຍັງ ສາຍມັນເປັນທາງນີ້. ເອີ ເອົາ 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 ບັດນີ້ມື້ອື່ນມື້ຮືນ້ອງກໍຊິໄດ້ປ່ຽນຕິບເຂົ້າລະບັດນີ້. ເປັນໃດມື້ນີ້ ດີໃຈຫຼາຍບໍ່? ແມ່ນ. ດີໃຈເນາະ. ຂອບຄຸນນ້ອງມີບໍ່ມື້ນີ້? ຜູ້ໃຫຍ່ໃຈດີທີ່ອັນນ່າ ຊື້ຂະໜົມນະ ໄດ້ກິນຂະໜົມແລ້ວ. ແລ້ວກໍມີຫຍັງແດ່ ຕິບເຂົ້າ ໄດ້ແລ້ວບໍ່ ຜ້າຫົ່ມເຈົ້ານະ? ຍັງ. ຍັງບໍ່ໄດ້ເນາະ. ໂອ້ ກໍຄືຖ້າວ່າມີຜູ້ໃຫຍ່ໃຈດີຢາກຈະຊື້ໃຫ້ ກໍຄືຢາກໄດ້ຜ້າຫົ່ມເນາະ. ເອົາແກ້ໃຫ້ນະ ອັນນີ້ຜ້າຫົ່ມຜືນດຽວ. ແມ່ນ. ເຈົ້ານອນກັບແມ່ບໍ່? ອໍ ຜ້າຫົ່ມຜືນດຽວ ນອນກັນກັບແມ່. ເຈົ້ານອນເຮືອນໝູ່ ຫຼືເຈົ້ານອນບຸນຕຸ? ແປວ່ານອນນຳກັນ. ໂອ້ ນອນບຸນຕຸ ນອນນຳກັນເນາະ. ບໍ່ໃຫ້ແມ່ ບໍ່ໃຫ້ລູກສາວໄປນອນເຮືອນອື່ນບໍ່? ບໍ່ໄດ້ ບໍ່ໄດ້ບໍ່? ບໍ່ໄດ້ບໍ່ສາວໂຕ? ອໍ ບໍ່ມີຜ້າຫົ່ມແລ້ວກະບໍ່ໃຫ້ລູກໄປນອນເຮືອນອື່ນເນາະ. ຕ້ອງນອນນຳອີ່ແມ່. ຜູ້ບ່າວຊິໄປຫຼິ້ນຈັ່ງໃດບັດນີ້? ຄັນຜູ້ບ່າວມາຈີບເຈົ້ານີ້ ບໍ່ມີ. ໂອ້ ສົມມຸດວ່າຜູ້ບ່າວຊິມາຈີບເຈົ້ານີ້ ເຂົາຊິບໍ່ຢ້ານບໍ່ ອີ່ແມ່ເຈົ້ານະ? ເຂົາຢ້ານ. ເຂົາຢ້ານ. ແຕ່ໝູ່ບ້ານນ້ອງນີ້ ເວລາຜູ້ບ່າວມາຈີບນີ້ ເຂົາຂຶ້ນເຮືອນບໍ່? ບໍ່ ຢູ່ຕາລາງ. ເຂົາຢູ່ຕາລາງ. ໂອ້ ກໍຄືສາວໂຕນີ້ກໍຄືຜູ້ບ່າວມາກໍຄືເອີ້ນແຫຼະເນາະ. ເອີ້ນ ເຂົາເອີ້ນບໍ່ ຫຼືວ່າຈັ່ງໃດ ເຂົາແຍ່ເອົາບໍ່? ເຂົາເອີ້ນ. ເຂົາເອີ້ນ. ອໍ ບາງຄົນບໍ່ຮູ້ຊື່ເດ້ ເຮັດຈັ່ງໃດ? ຕ້ອງຫາຄົນແລ້ວໄປນຳເນາະ. ຕ້ອງໄປແຕ່ເວັນໆເນາະ. ຈັ່ງຊີ້ເລີຍພີ່ນ້ອງເອີຍ. ອັນນີ້ເປັນຊົນເຜົ່າ ຊົນເຜົ່າຫຍັງເກາະ? ຊົນເຜົ່າຕະໂອ້ຍ. ຕະໂອ້ຍ. ຕະໂອ້ຍເນາະ. ຕະໂອ້ຍ ຕະໂອ້ຍເນາະ. ຊົນເຜົ່າຕະໂອ້ຍໄດ້ມາ. ໂອ້ຍ ບໍ່ແມ່ນມັງກອງ ຖ້າວ່າມັງກອງກໍຈະຂຶ້ນເຮືອນໂລດພີ່ນ້ອງເອີຍ. ແມ່ນ ອັນນີ້ຈະບໍ່ແມ່ນ ແຕ່ລະທ້ອງຖິ່ນຈະບໍ່ຄືກັນ. ແມ່ນໆ ບໍ່ຄືກັນເລີຍ. ແມ່ນ ຊົນເຜົ່າດຽວກັນ ແຕ່ວ່າປະເພນີອາດຈະບໍ່ຄືກັນ. ແມ່ນ. ມື້ນີ້ສາວຕົກກະຢູ່ເຮືອນ ໄປໃສບໍ່ໄດ້ເນາະ ເພາະວ່າມື້ວານນີ້ກະນ້ອງກະ ເອີ້ນວ່າເຮັດງານບຸນ ງານບຸນກິນງະພີ່ນ້ອງເອີຍ. ງານບຸນກິນງະ ງານບຸນປະຈຳປີເນາະ ປີໜຶ່ງກະມີເທື່ອດຽວ ຈັດເຕັມມື້ວານນີ້ເນາະ. ແມ່ນ. ໄດ້ເຕັ້ນບໍ່? ໄດ້. ແອວດີແລ້ວເນາະ. ແອວອ່ອນແອວດີ ພີ່ນ້ອງເອີຍ. ນີ້ ອັນນີ້ຄືປາຕີ້ເລີຍນີ້ເນາະ. ໄຟແສງສີພີ່ນ້ອງເອີຍ. ເຂົາເຈົ້າຈັດລຳວົງບໍ່? ບໍ່ ແຕ່ວ່າຊຸມເຈົ້າມີແຕ່ໄວລຸ້ນມາກິນນຳກັນ. ອໍ ທຸກຄົນເລີຍ ມ່ວນຂະໜາດເນາະ. ເຂົາເຈົ້າກິນຫຍັງ ແບ້ ຫຼືວ່າງົວ? ມ່ວນນຳແລ້ວມື້ນະ. ກິນງົວ ກິນໄກ່. ກິນໄກ່. ອໍ ໂດຍ ແບບງົວນີ້ຈັກໂຕເຂົາເຈົ້າກິນໃນໝູ່ບ້ານເຈົ້ານີ້? ບໍ່ມີເລີຍບ້ານ. ບໍ່ມີ. ບໍ່ມີ. ເຂົາເຈົ້າບໍ່ກິນເນາະ. ມີແຕ່ໝູກັບໄກ່ກັບເປັດເນາະ. ອໍ ຈະບໍ່ຄືໝູ່ບ້ານ ຄືແກງກະລ່ອງນີ້ ປີກາຍນີ້ຈະເຈັດໂຕຫຼືບໍ່ ຫຼືເທົ່າໃດ? ເຂົາເຈົ້າຈະກິນນະ. ໝູ່ບ້ານນີ້ຈັກໂຕ? ໝູ່ບ້ານ ບ້ານປາລອຍບໍ່? ປາລອຍ ສອງໂຕ. ສອງໂຕເນາະ. ແຕ່ວ່າບ້ານນ້ອງນີ້ບໍ່ກິນເນາະ. ໂອ້ ພີ່ນ້ອງ ບໍ່ມີເງິນຊິຊື້. ໂດຍ ປ້າ ມັນໄຂ່ມັນເຈົ້າໄດ້ ຍັງບໍ່ເຮັດ. ຍັງບໍ່ໄດ້ເຮັດ. ຍັງບໍ່ໄດ້ເຮັດມັນ. ແຕ່ໄປປູກຊື່ໆ. ໂອ້ ຂ້ອຍນຶກວ່າເຈົ້າຂາຍແລ້ວ. ແລ້ວຈະຄລິບ ມື້ຄລິບໜຶ່ງ ຖ່າຍໜ້ອຍດຽວໜຶ່ງ. ມື້ນີ້ນະ ເປັນມື້ທີ່ພັກຜ່ອນເນາະ ສາວໂຕເນາະ. ປົກກະຕິນີ້ເຈົ້າໄປໃສແຕ່ລະມື້ນະ? ອອກສວນ. ອອກສວນ. ອອກສວນ ອອກເຮັດວຽກເຮັດງານທຸກຄົນ ເພາະວ່າໃນຊົນນະບົດນະ ຈະເປັນຄົນທີ່ຂະຫຍັນຄູ່ຄົນເລີຍທຸກຄົນ. ບໍ່ຂະຫຍັນບໍ່ໄດ້ນະ ເພາະວ່າຄືສ່ວນຫຼາຍນີ້ເຂົາເຈົ້າຈະລ້ຽງງົວ. ແມ່ນ. ລ້ຽງງົວ ຢູ່ສວນມັນຫຼາຍກວ່າເນາະ. ມີງົວບໍ່? ເຈົ້າກໍມີງົວນະ? ບໍ່ມີ ບໍ່ມີງົວ. ບໍ່ມີງົວເລີຍ. ຖ້າຢາກໄດ້ງົວນີ້ ໄປຫາບ່າວໄຊເດີ. ຕອນນີ້ນະ ນ້ອງນະຈັກປີແລ້ວ? 17 ປີ. ໂອ້ 17 ປີ 17 ປີນີ້ມັກຜູ້ບ່າວລຸ້ນໃດ? ລຸ້ນສ່ຳເຈົ້າບໍ່ ຫຼືວ່າລຸ້ນໃຫຍ່ໆ? ສ່ຳໃດກໍເອົາເບິດ. ສ່ຳໃດກໍເອົາ. ເອົາເບິດ. 50 ປີກໍເອົາບໍ່? ເອົາ. ໝາຍເດີ ໂອ້ ບ່າວຝັ່ງໄທເດີ. ນ້ອງຊິບໍ່ວ່າເຂົາເຖົ້າບໍ່? ຮະ? ນ້ອງ ເຈົ້າຊິບໍ່ຕິແບບວ່າຜູ້ບ່າວເຖົ້າ? ບໍ່ຕິ. ບໍ່ຕິ. ໂອ້ ອີ່ຫຼີບໍ່ນ້ອງ? ອີ່ຫຼີ. ດຽວໃຈດຽວ. ບ່າວເຖົ້ານີ້ເຂົາເຮັດວຽກບໍ່ໄດ້ເດ້ນ້ອງ. ໄປຊິເອົາບໍ່? ບ້ານເຮົານີ້ຕ້ອງທາງໃຫ້ບໍ່ແມ່ນ? ຈິງໃຈກໍພໍເນາະ ສຳຄັນທີ່ສຸດຄືໃຈ. ແຕ່ວ່າອີ່ແມ່ ອາຍຸພຽງແຄ່ຕົວເລກ. ເງິນກໍເຖົ້າແລ້ວ ເຖົ້າເຮັດວຽກບໍ່ໄດ້. ວ່າສາໂຕະ ຕອນນີ້ອີ່ແມ່ເຈົ້າເວົ້ານະ ບ່າວວົງຖາມແລ້ວ ອີ່ແມ່ເຈົ້າວ່າ ເຈົ້າວ່າໄກ່ໂຕໜຶ່ງກໍພໍ ແຕ່ວ່າເຈົ້າຕອນນີ້ແມ່ນ ເຈົ້າຊິເອົາຄ່າດອງເຈົ້າຈັກລ້ານ? 100 ລ້ານ. 100 ລ້ານ. ວ້າ ທຸກຄົນເອີຍ 100 ລ້ານນີ້ ຄັນ 100 ລ້ານນີ້ ມີຜູ້ບ່າວຝັ່ງໄທນີ້ ກັບຝັ່ງໄທເລີຍບໍ່? ໃຫ້ໝົດເລີຍຜູ້ບ່າວ. ນີ້ ເອົາ ທຸກຄົນ ມື້ນີ້ກະຊິໄປຢ້ຽມໄປຢາມນ້ອງກະປະມານສ່ຳນີ້ນະ ແບບເຮົາກະຫາກະມາຄັ້ງແລກ ທຸກຄົນ ຫາກະມາພົບມາພໍ້ນ້ອງຄັ້ງແລກ ແຕ່ວ່ານ້ອງກະບໍ່ໄດ້ເຂີນບໍ່ໄດ້ອາຍ. ຈັ່ງໃດຄລິບນີ້ກະບ່າວວົງກະຊິຂໍປິດໄວ້ເທົ່ານີ້ກ່ອນ ທຸກຄົນ ຄລິບໜ້າກະມາພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ສາວໂຕະເດີ ບາຍບາຍ. ເອົາ ບາຍບາຍເດີ ຂອບໃຈເດີທີ່ຕ້ອນຮັບທຸກຄົນ ກ່ອນ ທຸກຄົນ ໃຜຊົມຄລິບນີ້ແລ້ວຈົບແລ້ວກໍ